ມ່ນ້ຳກົງເນາະ ໂຕນີ້. ຝັ່ງນັ້ນກໍຄືຖ້ວມເນາະ ຈຸດນີ້ຄືເຮົາລົງວຽກເນາະ. ນີ້ກໍຄືສວນກ້ວຍເນາະ ລົງວຽກກໍຄືຈຸດນັ້ນເນາະ. ເດ້ໆ ໝ່ອງມີແຄມຄົນຢູ່ເນາະ. ຕອນນີ້ກໍຝົນຕົກເນາະ ກັບເມືອ ມາຢູ່ນ້ຳກົງນີ້ໄດ້ຢູ່ 5 ມື້ແລ້ວເນາະ. ມາຕິດຕັ້ງໂຟມເນາະ ໂຟມຕົວນັ້ນ ຢູ່ຈຸດນັ້ນເດ້ ຈຸດນັ້ນຄືສະຖານທີ່ເຮັດວຽກເນາະ. ມື້ນີ້ກໍຝົນຕົກແຮງ ເຮົາກໍຊິໄປຖາມເພິ່ນອັນເນາະ ເພິ່ນມາເຮັດວຽກໄດ້ 10 ມື້ເນາະ ເພິ່ນນະເນາະ. ຄວາມຮູ້ສຶກເປັນຈັ່ງໃດ? ທາງໄປມັນກໍຍາກເຕີບເນາະ ທາງ. ຈຸດນີ້ກໍຄືສະຖານທີ່ທີ່ເຮົາເຮັດວຽກເນາະ. ເຮົາຊິໄປຖາມເພິ່ນນະເນາະ ເພິ່ນມາເຮັດວຽກໄດ້ 10 ມື້ເນາະ. ຈະໄດ້ມາເຮັດວຽກຢູ່ນີ້ຈັກມື້ລະ? 10 ປາຍມື້ເລີຍ. ໜ້າວຽກໂອເຄຢູ່ບໍ່? ໂອເຄ ໂອເຄ. ພໍເຮັດຢູ່ຕິ? ພໍເຮັດຢູ່. ບາງມື້ກໍເຮັດແຂ່ງຝົນເນາະ. ແມ່ນ ບາງມື້ກໍເຮັດແຂ່ງຝົນ ບາງມື້ກໍບໍ່ໄດ້ແຂ່ງ. ບາງມື້ກໍຕາກແດດບໍ່? ແມ່ນ. ບາງມື້ຂຸດດິນເນາະ. ແມ່ນ. ນີ້ຄືພະນັກງານຄົນໃໝ່ເຮົາເນາະ ທີ່ມາເຮັດວຽກນຳກັນເນາະ ຢູ່ບໍລິສັດຫຍັງ? ບໍລິສັດກາໂກ. ກາໂກເນາະ. ຄັນວ່າມີຄົນຢາກມາເຮັດວຽກນຳນີ້ ບອກເຂົາວ່າຈັ່ງໃດ? ພໍເຮັດຢູ່ບໍ່? ກໍພໍເຮັດຢູ່ ມີແຕ່ເອົາສັບປະໂນມາແຈ້ງນະເນາະ ແຈ້ງຫົວໜ້າ ກໍເອົາໃບຢັ້ງຢືນນຳ ເພາະວ່າກໍເຮັດໃບກວດສຸຂະພາບ. ນີ້ຄືວິວສະຖານທີ່ເນາະ ນີ້ຄືສວນກ້ວຍເນາະ ສວນກ້ວຍ ແຕ່ວ່າໜ້າທີ່ເຮົາບໍ່ໄດ້ເຮັດຢູ່ນີ້ດອກ ເຮັດກ່ຽວກັບຕິດຕັ້ງໂຟມເນາະ ຕິດຕັ້ງໂຟມກ່ຽວກັບຊ່ວຍພວກຊ່າງໄຟເນາະ ຄືສະຖານທີ່ເນາະ ວິວສວຍງາມເນາະ ຍາມຝົນຕົກ. ຈະໄດ້ມາເຮັດວຽກນີ້ 10 ປາຍມື້ ບໍ່ຄິດຮອດບ້ານບໍ່? ຄິດຮອດຢູ່ ບໍ່ປານໃດ. ບໍ່ໄດ້ໂທຫາເຂົາທາງບ້ານບໍ່? ບໍ່. ຜູ້ແຊວຜູ້ສາວບໍ່ຄິດຮອດບໍ່ຊະ? ຄິດຮອດຄືກັນເນາະ. ສັນຍານໂທລະສັບກໍບໍ່ໄດ້ເນາະ ບ່ອນຢູ່ນີ້ເນາະ. ແມ່ນ ສັນຍານບໍ່ມີ. ບອກເຂົາເລີຍຕິ ວ່າເຂົາໂທຫາ ຄືໂທຫາບໍ່ໄດ້ຫວາ ຜູ້ບ່າວ. ອັນບໍ່ມີສັນຍານເນາະ. ຫ້ອງນອນມີສັນຍານເດີ. ມາຢູ່ນີ້ ຢູ່ນີ້ ຢູ່ນ້ຳກົງເນາະ ຕອນນີ້ເນາະ. ມາຢູ່ຈັກມື້ລະ? ມາຢູ່ 4-5 ມື້ແລ້ວເດ້. ຈັກມື້ຊິໄດ້ກັບນີ້? ບໍ່ທັນຮູ້ຄືກັນ. ຕາມຫົວໜ້າວ່ານີ້ 10 ມື້ນີ້ ຫາກໍໄດ້ 5 ມື້ ຍັງອີກ 5 ມື້. ໂອ້ ທົນໄດ້ຢູ່ບໍ່ເນາະ? ອັນນີ້ຄືສະຖານທີ່ເນາະ ພະນັກງານເຮົາຄົນໃໝ່ມາເຮັດວຽກນະ ໄດ້ 10 ປາຍມື້ ເພິ່ນກະເລົ່າກ່ຽວກັບວ່າສະຖານທີ່ເຮັດວຽກເປັນຈັ່ງໃດເນາະ. ທາງໄປນີ້ກໍຍາກຂະໜາດເນາະ ມີແຕ່ຂີ້ຕົມພຸ້ນ ຍ່າງເອົາໄດ໋ນີ້ ຂີ່ລົດບໍ່ໄດ້ເນາະ ພາກັນຍ່າງ ຍ່າງໄປເຮັດວຽກນີ້ ປະມານ 2 ຫຼັກເນາະ ແມ່ນບໍ່? ແມ່ນ. ປະມານ 2 ຫຼັກນີ້ແຫຼະ ຄູ່ມື້ເນາະ 5 ມື້. ປ້າບ ນີ້ຄືສວນກ້ວຍເນາະ ວິວກັບສະຖານທີ່ກໍຊິປະມານນີ້ເນາະ.